ສະບາຍດີທຸກຄົນ, ເວລາວ່າງ ມີນິທານເລື່ອງມາເລົ່າສູ່ຟັງ, ສ້າງບັນຍາກາດ. ນິທານເລື່ອງນີ້ມີຊື່ວ່າ ຊາຍກຳພ້າກັບລູກສາວພະຍາເນາະ. ແຕ່ກີ້ແຕ່ກ່ອນ ມີພະຍາປົກຄອງເມືອງໜຶ່ງ ທີ່ວ່າເອົາໃຈໃສ່ຕໍ່ປະຊາຊົນ ຫຼືວ່າບ່າວໄພ່ລາຊະດອນທີ່ສຸດເນາະ, ຢາກໃຫ້ບ້ານເມືອງມີຄວາມຢູ່ເຢັນເປັນສຸກ ມີຄວາມສະຫງົບ. ແຕ່ວ່າຢູ່ໃນເມືອງນັ້ນ ມັນມີໂຈນຮ້າຍອ້າຍຂະໂມຍ ກຸ່ມໂຈນໜຶ່ງເນາະ ຊອກລັດສະກັດປຸ້ນຈີ້ເອົາເຄື່ອງຂອງປະຊາຊົນ ຫຼືວ່າພໍ່ຄ້າຊາວຂາຍ. ພະຍາກໍອຸກອັ່ງຄັງແຄ້ນ ຈະຫາວິທີແນວໃດ ຈັ່ງປາບກອງໂຈນນັ້ນໄດ້, ຈັບເອົາຫົວໜ້າໂຈນມາລົງໂທດເນາະ. ບັດນີ້ຢູ່ໃນເມືອງນັ້ນ ມັນມີຊາຍກຳພ້າຄົນໜຶ່ງ ທີ່ວ່າອາໄສຢູ່ນຳປູ່ນຳຍ່າ ຢູ່ສະໜາມ ຢູ່ໄຮ່ຢູ່ສວນນະເນາະ, ບໍ່ໄດ້ຢູ່ບ້ານຢູ່ເມືອງ ທຸກຍາກນະ. ບັດນີ້ປູ່ຂອງກຳພ້ານີ້ ເປັນຄົນທີ່ວ່າມີວິຊາອາຄົມເກັ່ງ ເຖິງຂັ້ນວ່າຟັນບໍ່ເຂົ້າ ຍິງບໍ່ແຕກ ໜັງໜຽວເນາະ. ບັດນີ້ຊາຍກຳພ້ານີ້ກໍເຍີກ້າໜ້າຫວານຂຶ້ນມາແລ້ວ, ບັດນີ້ກໍດຸໝັ່ນຮ່ຳຮຽນເອົາວິຊາອາຄົມນຳປູ່ ແຕ່ວ່າກໍເປັນຄົນທີ່ວ່າເກັ່ງກ້າ ສາມາດເລື່ອງວິຊາອາຄົມເນາະ ຊາຍກຳພ້າ. ບັດນີ້ຢູ່ມາມື້ໜຶ່ງ ພໍ່ຄ້າຢູ່ເມືອງນັ້ນນະ ຢາກອອກໄປຄ້າຂາຍຢູ່ເຂດນອກ. ພໍ່ຄ້ານີ້ກໍມາຊວນນັ້ນນະ ຊາຍກຳພ້າເດ້ ໃຫ້ໄປເປັນຄົນເປ້ເຄື່ອງໃຫ້ເນາະ ເປັນໝູ່. ບັດນີ້ກໍໄປແລ້ວ ບັດນີ້ ໄປຮອດຫ້ວຍເລິກພູສູງ ມີຫ້ວຍນ້ຳໄຫຼຜ່ານ ທີ່ວ່າໃກ້ບ້ານຄົນເນາະ. ດຽວພັກກິນເຂົ້າງາຍ ແຕ່ກີ້ຍ່າງໂລດເດ້ ບໍ່ມີທາງລົດເລີຍເນາະ. ກຳລັງກິນເຂົ້າງາຍຢູ່ ໂຈນກໍອອກມາລັດສະກັດເລີຍ ບັດນີ້ມາປຸ້ນເລີຍ. ພໍ່ຄ້ານີ້ກໍ ໂອ້ຍ ໄດ້ມອບເງິນມອບຄຳໃຫ້ເພື່ອແລກກັບຊີວິດຕົນເອງ. ບັດນີ້ຊາຍກຳພ້າໄດ້ເຫັນເນາະ ໂອ້ ເລີຍວ່າເອົາເງິນເອົາຄຳໃຫ້ໂຈນເໝິດ, ຂ້ອຍຈ້າງເປ້ເຄື່ອງບໍ່ໃຫ້ເງິນແຕ່ໜ້ອຍດຽວ. ພໍ່ຄ້າກໍວ່າ ໂອ້ ອັນນີ້ເງິນຄຳຂອງຫາໄດ້ ແລກກັບຊີວິດ. ໂຈນບໍ່ຂ້າເຮົາ ເຮົາກໍຫາເອົາເມີເງິນເນາະ. ບັດນີ້ຊາຍກຳພ້ານີ້ວ່າ ໂອ້ ບໍ່ໄດ້ແນວນັ້ນນະ ຂ້ອຍນີ້ຈະໄປຈັດການ. ຊາຍກຳພ້າກໍໄປຈັດການກັບໂຈນເລີຍບັດນີ້ເນາະ. ໂຈນ